າຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວເດີ. ມື້ນີ້ຢູ່ຫຼັງບ້ານນະພີ່ນ້ອງເນາະ, ຢູ່ຫຼັງບ້ານ. ດຽວມື້ນີ້ສາວຕຸກຈະພາພໍ່ແມ່ພີ່ນ້ອງໄປເບິ່ງໄມ້ເນາະພີ່ນ້ອງເນາະ. ເຂົາເຈົ້າເອົາໄມ້ເຮືອນຂອງນ້ອງສາວມາສົ່ງເນາະພີ່ນ້ອງ. ແບບວ່າເອົາໄມ້ເຮືອນນ້ອງສາວມາສົ່ງເນາະພີ່ນ້ອງ. ກະສັ່ງໄປນີ້ກະຫຼາຍເດືອນແລ້ວເດ້ ປະມານ 2-3 ເດືອນພຸ້ນມັ້ງ ເຂົາເຈົ້າຫາກະໄດ້ມາເນາະພີ່ນ້ອງເນາະ. ດຽວເຮົາໄປເບິ່ງກັນວ່າໄມ້ມັນຈະງາມຫຼືບໍ່ເນາະ, ເພາະວ່າພໍ່ໃຫຍ່ເສີດໄດ້ບອກເຂົາເຈົ້າໄວ້ວ່າ ຖ້າຫາກວ່າໄມ້ມັນຂີ້ລ້າຍ ຫຼືວ່າເປັນຕາຢູ່ກາງໄມ້ນະ ຄືຈະຂັດອອກເນາະ ຈະບໍ່ເອົາເລີຍເນາະພີ່ນ້ອງ. ໄປເບິ່ງກັນເລີຍ ໄປ. ໄມ້ມາສົ່ງແລ້ວພີ່ນ້ອງ, ສົ່ງເຮືອນຫຼັງນີ້ເນາະພີ່ນ້ອງເນາະ. ນັບກ່ອນເນາະພີ່ນ້ອງເນາະ, 100 ເສັ້ນ ເສັ້ນລະ 80 ພັນເນາະພີ່ນ້ອງ. ເປັນເງິນບາດກໍປະມານ 12,000 ກວ່າໆເນາະ, ເປັນເງິນກີບກໍປະມານ 800 ເອີຍ ປະມານ 8 ລ້ານເນາະພີ່ນ້ອງ. ນີ້ ເອົາມາເຮັດເຮືອນຫຼັງນີ້. ເຮັດເຮືອນຫຼັງນີ້. ຈ່າຍເລີຍເດີ. ໄມ້ລາວງາມຢູ່ເດ້ເນາະ, ມັນບໍ່ເປັນຕານະ, ງາມຢູ່ເດ້ພີ່ນ້ອງ. ນີ້ ຈັກເດືອນນະ ໄດ້ມານີ້? ເຈົ້າ. ດົນເຕີບຢູ່ເນາະ, ຫຼາຍເດືອນຢູ່. ອັນນີ້ຄືໄມ້ຊ່ວງອັນນັ້ນເນາະ, ຊ່ວງມຸງແມ່ນບໍ່? ອັນນັ້ນເພດານ. ເພດານເຫາະ? ເຮັດເພດານ. ອໍ ໄມ້ຊ່ວງເຮັດເພດານ. ເຂົາເຈົ້າເອົາຂຶ້ນໄປອັນນັ້ນເລີຍເນາະພີ່ນ້ອງ. ໂອ້ຍ ຂວດໝຸ່ນປຸ້ຍ ໝຸ່ນອຸ້ຍປຸ້ຍ. ຮະ? ໝຸ່ນອຸ້ຍປຸ້ຍລາວວ່າ, ລາວວ່າຫຍັງໝຸ່ນອຸ້ຍປຸ້ຍ? ລົດເພິ່ນຂາດລຸກຂຶ້ນເດ້ ລົດເຮົາເດ້ ແລ່ນແອັບໆ ແລ່ນເລກ 3. ນີ້ ໃຫ້ເພິ່ນເອົາຂຶ້ນເຮືອນເລີຍເນາະພີ່ນ້ອງເນາະ, ເຮົາຈະໄດ້ບໍ່ຕ້ອງມາຂົນອີກທີເນາະ. ຄົນເຮົາກໍບໍ່ຄ່ອຍວ່າງນຳ, ອີກຢ່າງກໍໃຫ້ເຂົາຂົນຂຶ້ນໃຫ້ມັນແລ້ວ ແລ້ວກໍມັນຈະໄດ້ບໍ່ໄດ້ຂົນຫຼາຍເທື່ອເນາະພີ່ນ້ອງ. ອັນນີ້ກໍຄືເປັນອີກອາຊີບໜຶ່ງຢູ່ປະເທດລາວເນາະພີ່ນ້ອງ, ແຕ່ວ່າເພິ່ນເຮັດແບບຖືກກົດໝາຍເດີ, ເພິ່ນບໍ່ໄດ້ເຮັດແບບຜິດກົດໝາຍເດ້ນີ້. ແຕ່ວ່າສັ່ງທີໜຶ່ງນີ້ດົນເພື່ອຊິໄດ້ພີ່ນ້ອງເອີຍ, ເປັນ 2-3 ບໍ່ແມ່ນເປັນ 2-3 ເດືອນ ບໍ່ຈັກຈັ່ງໄດ້ມານີ້. ເອົາມາແລ້ວກໍເຂົາເຈົ້າກໍຈະປັນກັນເນາະພີ່ນ້ອງເນາະ, ປັນກັນຢູ່ປະມານສາມສີ່ຄົນພຸ້ນມັ້ງນີ້. ເອົາກາງຫັ້ນນະ. ໂອເຄ ໂອເຄ. ຄັດໄມ້ງາມມາແລ້ວ. ຄັດໄມ້ງາມມາແລ້ວເນາະ. ຄັດໄມ້ງາມມາແລ້ວວ່າຊັ້ນ. ໂອເຄ ງາມ ແລ້ວກໍໂອເຄ. ງາມຢູ່. ເອີ ໄມ້ຂີ້ລ້າຍເອົາໄປໃສ່ເອງເຫາະ? ໄມ້ຂີ້ລ້າຍເອົາໄປໃສ່ເອງ. ເອີ. ງາມເລີຍເນາະ. ໂອເຄ ເບິ່ງກໍໄດ້. ເອີ. ເອົາຂຶ້ນມາໄວ້ນີ້ເລີຍເນາະພີ່ນ້ອງ. ເຫຼືອຢູ່ໃນເພດານ ເຫຼືອໄມ້. ໂອ້ຍ ອັນນີ້ຄືໄມ້ເຮັດເພດານເນາະພີ່ນ້ອງເນາະ, ເຮັດເພດານ. ເຫຼືອຢູ່ໃນເພດານ. ນີ້ຄືໄມ້ເຮັດເພດານເນາະພີ່ນ້ອງເນາະ. ເຮືອນໃຫຍ່ເພິ່ນເຮັດແລ້ວ ເພິ່ນຊິເຮັດເພດານຕໍ່ເລີຍ. ໃກ້ຈະແລ້ວແລ້ວພີ່ນ້ອງ. ໃກ້ຈະເສັດແລ້ວ. ນີ້ເພິ່ນຈະເລີ່ມເຮັດເພດານຕໍ່ເນາະພີ່ນ້ອງເນາະ. ນີ້ແຫຼະຄືການໄປທຳງານຢູ່ປະເທດໄທເນາະພີ່ນ້ອງ. ແຮງງານທີ່ທຳງານຢູ່ປະເທດໄທເນາະພີ່ນ້ອງເນາະ ວັນລະ 300 ກວ່າບາດເນາະພີ່ນ້ອງເນາະ. ແຕ່ວ່າເຮັດໄປທີລະຂັ້ນຕອນເນາະ ເຮັດໄປທີລະຂັ້ນຕອນ ເຮັດໄປທີລະ ແບບວ່າເພິ່ນເຮັດແບບວ່າ ແຕ່ວ່ານ້ອງຊາວຕຸກນີ້ເພິ່ນຊິເຮັດແບບວ່າ ໄດ້ເງິນເທົ່າໃດເຮັດເທົ່ານັ້ນເລີຍເນາະພີ່ນ້ອງ. ເພິ່ນຈະບໍ່ແບ່ງເກັບ ເພິ່ນຈະບໍ່ແບ່ງເກັບເນາະພີ່ນ້ອງ. ແບບວ່າເພິ່ນຈະເຮັດແບບຕຸ້ມໆເລີຍແໝ ຢາກໃຫ້ມັນແລ້ວໄວ. ແບບວ່າເພິ່ນໄດ້ເງິນ ແບບວ່າສົມມຸດວ່າເພິ່ນເກັບໄດ້ເງິນໄດ້ແສນ ເພິ່ນຈະເຮັດ ເອີຍ ບໍ່ແມ່ນ ແບບວ່າເພິ່ນບໍ່ໄດ້ເກັບເລີຍແບບພີ່ນ້ອງ ແບບວ່າເພິ່ນເຮັດເລີຍນະ ເພິ່ນມີເທົ່າໃດເພິ່ນກໍເຮັດເບິດເລີຍນະ. ເພິ່ນບໍ່ໄດ້ເຮັດຄືອັນສາວຕຸກເນາະ ສາວຕຸກນະຈະເຮັດປີໜຶ່ງນະ ສາວຕຸກຈະ ແບບວ່າສາວຕຸກຈະກຳນົດໄວ້ວ່າ ແບບວ່າສົມມຸດວ່າສາວຕຸກເກັບເງິນໄດ້ແສນໜຶ່ງ ສາວຕຸກກໍຈະເຮັດຢູ່ແຄ່ໃນແສນເນາະພີ່ນ້ອງເນາະ. ຖ້າຫາກວ່າ ຂັ້ນຕອນນີ້ມັນເຫຼືອໜ້ອຍໜຶ່ງ ເພີ່ມເງິນເທົ່ານັ້ນເທົ່ານີ້ ສາວຕຸກກໍຈະເພີ່ມເນາະ. ແຕ່ແບບວ່າເກັບເງິນໄດ້ແສນໜຶ່ງ ສາວຕຸກຈະເຮັດພາຍໃນແສນໜຶ່ງ ແລ້ວກະເບິດເງິນພາຍໃນປີນັ້ນນະ ເບິດເງິນແສນໂຕນີ້ ສາວຕຸກຈະສັ່ງຢຸດເລີຍເນາະພີ່ນ້ອງເນາະ. ສາວຕຸກຈະສັ່ງຢຸດເລີຍ ເພາະວ່າສາວຕຸກນະຈະກັບມາບ້ານປີໜຶ່ງນະ ສາວຕຸກກັບມາບ້ານປີລະສອງເທື່ອເນາະ ປີລະສອງເທື່ອ ເພື່ອມາຫາລູກເນາະ. ສາວຕຸກກໍຈະເຮັດເຮືອນພາຍໃນແຄ່ແສນໜຶ່ງ ແລ້ວແບບວ່າ ເວົ້າງ່າຍໆ ແບບວ່າເລີ່ມຕົ້ນເຮັດນະ ສິ້ນປີຊະ ສິ້ນປີ ແລ້ວກະຖ້າຫາກວ່າເບິດໃນຫັ້ນກະເບິດໃນແສນໜຶ່ງ ເບິດໃນແສນໜຶ່ງແລ້ວ ສາວຕຸກກໍຈະຢຸດ ແລ້ວກະຈະເກັບເງິນ ເກັບເງິນໃນກັບມາຫາລູກເນາະພີ່ນ້ອງເນາະ ປະມານແບບວ່າກັບມາສົງການເນາະພີ່ນ້ອງ. ແຕ່ວ່ານ້ອງສາວຕຸກນະ ເພິ່ນຈະເຮັດແບບລົວໆເລີຍນະພີ່ນ້ອງ ແບບວ່າເພິ່ນຈະບໍ່ຢຸດເກັບເງິນເລີຍເນາະ ແບບວ່າເພິ່ນມີສ່ຳໃດເພິ່ນຈະເຮັດ ເພິ່ນຈະເຮັດຕະຫຼອດເລີຍເນາະ ເພິ່ນຈະເຮັດແບບວ່າຈົນຮອດມື້ແລ້ວພຸ້ນແຫຼະ ເພິ່ນຈັ່ງຈະຢຸດເນາະ. ແລ້ວກະຄືຕອນນີ້ກະເພິ່ນກະຈະບໍ່ຄ່ອຍມີເງິນເກັບປານໃດເນາະ ແບບວ່າເພິ່ນນະ ແບບວ່າເພິ່ນວ່າຈະເຮັດແບບ ເພິ່ນຈະເຮັດແບບແລ້ວເລີຍ ແລ້ວກະເຮັດແບບເຮືອນແບບແລ້ວເລີຍ ແລ້ວກະຈຶ່ງຈະເລີ່ມເກັບເງິນອີກທີ ເພື່ອຈະກັບມາບ້ານເນາະພີ່ນ້ອງເນາະ. 8 ລ້ານກີບເນາະພີ່ນ້ອງເນາະ. ໄປ ຕຽມຕົວໄປຈ່າຍ 13,000 ບາດ 8 ລ້ານ. ໄປ ຖ່າຍຢູ່ນີ້ເດີເດັກໆເດີ. ນັບແລ້ວນີ້ ນັບແລ້ວ. 8 ລ້ານກີບ ປະມານ 12,000 13,000 ເຫລອ? ເອີ ປະມານ 12,000 ໄປແລ້ວເນາະ. ຈ່າຍເງິນເນາະພີ່ນ້ອງ ຈ່າຍເງິນຄ່າໄມ້. ໃຊ່ຄົນນະ ຄົນໄປໃສ? ຄົນນ້ອຍຢູ່ໃສ? ນ້ອຍ ໄມ້ກໍງາມ ໄມ້ ງາມຢູ່. ເຂົາເຈົ້າຕັດມາໃຫ້ຢ່າງດີແລ້ວ. ກວ່າຊິໄດ້ເຮືອນຫຼັງໜຶ່ງເນາະ ກວ່າຊິໄດ້ເຮືອນຫຼັງໜຶ່ງ ບ້ານບໍ່ໃຫ້ເບິດ ອັນຫຼັງໜຶ່ງເກືອບເປັນລ້ານເນາະ. ນີ້ແຫຼະ ໄມ້ກໍແພງ ໄມ້ນີ້ເສັ້ນລະ 100 ກວ່າບາດເນາະພີ່ນ້ອງເນາະ ປະມານ 150 ເນາະ ປະມານນັ້ນ. ເອີ ອັນຈາກທີ່ແຕ່ກ່ອນຕອນທີ່ອັນເຮົາເລີ່ມເຮັດນະ 35 ເອີ ເສັ້ນລະ 30 ປາຍພັນ ຄືວ່າແຫຼະ ຕອນນັ້ນກໍອັນ ຮ້ອຍໜຶ່ງ 25,000 ເດ້. ແມ່ນ. ອັນນີ້ມັນກໍແພງຂຶ້ນມາຈາກແຕ່ກ່ອນ ກໍຄະແນນເປັນເງິນກີບນີ້ກໍຫຼາຍເຕີບ. ແຕ່ວ່າຄິດເປັນເງິນບາດກະຂຶ້ນມາເລັກນ້ອຍ ປະມານ 10-20 ບາດນະ. ແມ່ນ. ຄະແນນມາຄິດໃສ່ເງິນກີບກະຫຼາຍ. ແມ່ນ. ວ່າຊິຈ່າຍເງິນແໝພີ່ນ້ອງ ຄົນອັນ ຄົນໄມ້ເຂົາເມືອລະ ບັດນີ້ກໍໃຫ້ພໍ່ໃຫຍ່ເສີດໄປຈ່າຍ. 8 ລ້ານ ເປັນຕັບເປັນຕັບແບບນີ້ເລີຍເດ້ 8 ລ້ານກີບພີ່ນ້ອງ 13,000 12,000 ເກືອບ 13,000 ແມ່ນບໍ່ເນາະ 12,000 ເກືອບ 13,000 ພີ່ນ້ອງ ຄິດເປັນເງິນບາດ ບໍ່ຊິຈ່າຍໃຫ້ພີ່ນ້ອງເບິ່ງ ບໍ່ໄດ້ຈ່າຍຊ້ຳ ເພິ່ນເມືອກ່ອນ. ນີ້ພີ່ນ້ອງ ບໍ່ໄດ້ຈ່າຍເງິນເຂົາເຈົ້າຊ້ຳພີ່ນ້ອງເອີຍ ພໍ່ໃຫຍ່ເສີດເມືອ ຄົນຂາຍ ເອົາໄມ້ມາ ເຂົາເຈົ້າເມືອແລ້ວ ເພາະວ່າບອກເຂົາເຈົ້າໄວ້ເນາະວ່າຈະໃຫ້ພໍ່ໃຫຍ່ເສີດຈ່າຍ ບັດນີ້ພັດເອົາເງິນມາໃຫ້ ພັດບໍ່ເຫັນຄົນແລ້ວ. ນີ້ ອັນນີ້ກະຄືນ້ຳພັກນ້ຳແຮງຈາກປະເທດໄທເນາະພີ່ນ້ອງເນາະ ທະຍອຍຊື້ ເພິ່ນ ຕອນນີ້ເພິ່ນທະຍອຍຊື້ກັນກ່ອນເນາະພີ່ນ້ອງ ທະຍອຍຊື້ໄມ້ໃຫ້ມັນຄົບກ່ອນ ແລ້ວເພິ່ນຈະເລີ່ມໃສ່ເພດານເລີຍເດ້ບັດນີ້. ນີ້ ເກັບເລັກປະສົມໜ້ອຍເນາະພີ່ນ້ອງເນາະ. ມື້ນີ້ພີ່ນ້ອງ ມື້ນີ້ກະສາວຕຸກຈະຂໍຈົບຄລິບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນແດ່ເດີ. ສະບາຍດີ ສະຫວັດດີຄ່ະ.